ຕຳຫຼວດໄທສະກັດຈັບເຂົ້າໜຽວດຳ ຫຼືວ່າເຂົ້າກ່ຳເຖື່ອນ ທີ່ລັກລອບນຳເຂົ້າຈາກ ສປປ ລາວ ຫຼາຍກວ່າ 17 ໂຕນ ຢູ່ສີ່ແຍກນິຄົມຄຳສ້ອຍ ມູນຄ່າທະລຸ 1 ລ້ານບາດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຂ່າວສານທີ່ເຮົາຢາກຈະນຳສະເໜີກໍຄືເກີດຂຶ້ນຢູ່ທີ່ປະເທດໄທ, ແຕ່ວ່າກ່ຽວຂ້ອງກັບປະເທດລາວຂອງເຮົາໂດຍກົງ, ກໍຄືຕຳຫຼວດໄທສະກັດຈັບເຂົ້າໜຽວດຳ ຫຼືວ່າເຂົ້າກ່ຳ ທີ່ເຮົາເອີ້ນກັນເປັນເຂົ້າເຖື່ອນເນາະ, ທີ່ວ່າລັກລອບນຳເຂົ້າຈາກ ສປປ ລາວ ຫຼາຍກວ່າ 17 ໂຕນ ຢູ່ສີ່ແຍກນິຄົມຄຳສ້ອຍ ມູນຄ່າທະລຸ 1 ລ້ານບາດ. ຖືວ່າເປັນມູນຄ່າຄ່ອນຂ້າງທີ່ຈະສູງ. ເນື້ອໃນຂອງຂ່າວໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ. ປະຕິບັດການຄັ້ງນີ້ເກີດຂຶ້ນຢູ່ບໍລິເວນສີ່ແຍກໄຟແດງນິຄົມຄຳສ້ອຍ ຖະໜົນຊະຍາງກູນ ຈັງຫວັດມຸກດາຫານ, ໂດຍເຈົ້າໜ້າທີ່ໄດ້ເຂົ້າທຳການກວດຄົ້ນລົດບັນທຸກ 12 ລໍ້ ຍີ່ຫໍ້ຮີໂນສີຂາວ, ໝາຍເລກທະບຽນກໍຄື 70-3211 ຈັງຫວັດເລີຍ. ລົດມີການແຕ່ງຄອກຊິງ, ພົບຂອງກາງເປັນເຂົ້າໜຽວດຳ ຫຼືວ່າເຂົ້າກ່ຳ ບັນຈຸໃນກະສອບ ຈຳນວນຫຼາຍ, ມີແຫຼ່ງກຳເນີດຈາກປະເທດເພື່ອນບ້ານ ກໍຄື ສປປ ລາວ, ນ້ຳໜັກລວມກວ່າ 17,500 ກິໂລກຣາມ, ຄິດເປັນມູນຄ່າປະມານ 1 ລ້ານບາດ. ຈາກການກວດສອບເບື້ອງຕົ້ນ ບໍ່ພົບເອກະສານຜ່ານພິທີທາງພາສີຢ່າງຖືກຕ້ອງ, ເຈົ້າໜ້າທີ່ຈຶ່ງທຳການກວດຍຶດສິນຄ້າ ແລະກະຂອງກາງ ພ້ອມກັບລົດບັນທຸກ ສົ່ງດ່ານພາສີມຸກດາຫານ ເພື່ອຂະຫຍາຍຜົນຫາຕົວເຈົ້າຂອງ ແລະກະດຳເນີນຄະດີຕາມ ພ.ລ.ບ. ພາສີ ພ.ສ. 2560 ຕໍ່ໄປ. ເຊິ່ງຖືວ່າເປັນການຕັດວົງຈອນສິນຄ້າເຖື່ອນທີ່ເຂົ້າທຳລາຍກົນໄກລາຄາເຂົ້າໃນປະເທດຢ່າງຈິງຈັງ. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍຄືສັ້ນໆ ເປັນໜຶ່ງໃນຂະບວນການສິນຄ້າເຖື່ອນຂອງໄທ ແລະກະລາວ ທີ່ມີການລັກລອບ ກໍຄືເລື່ອງຂອງການນຳເຂົ້າທີ່ມັນບໍ່ຖືກຕ້ອງຕາມກົດໝາຍເນາະ, ກໍຄືບໍ່ຜ່ານພາສີ. ດຽວເຮົາໄປເບິ່ງຄລິບນຳກັນ. ແລ້ວເປີດໄວ້ຂຶ້ນນັ້ນກັບມັນໄປກ່ອນເລີຍ. ຜົມເຈົ້າໜ້າທີ່ສຸລະກາກອນນະຄັບ. ໂອເຄ ຄັບ ສັກຄູ່ຄັບ ເປັນຂ້າວ ໜ້າຈະຄາດວ່າເຂົ້າໜຽວດຳນະຄັບ. ແລະທີ່ຜ່ານໄປກໍຄືຄລິບໃນເລື່ອງຂອງການຍຶດເຂົ້າໜຽວດຳ ຫຼືວ່າເຂົ້າກ່ຳທີ່ນຳເຂົ້າຈາກ ສປປ ລາວ ແບບຜິດກົດໝາຍ ກໍຄືມູນຄ່າ 1 ລ້ານບາດ, ຖືວ່າເປັນໜຶ່ງໃນຂະບວນການສິນຄ້າເຖື່ອນເນາະ ທີ່ມັກຈະພົບເລື້ອຍໆຕາມແນວຊາຍແດນ. ທີ່ຈິງເອົາເຂົ້າຜ່ານພາສີກໍໄດ້ຄືກັນ ແຕ່ວ່າເຂົາບໍ່ເຮັດເນາະ, ກໍຄືແບບວ່າຢາກເອົາເຂົ້າແບບຜິດກົດໝາຍ ໃຫ້ມັນໄດ້ກຳໄລຫຼາຍໆເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືມີການລວບໄວລຸ້ນສ້າງຕົວຈຳນວນສາມຄົນ, ມີຍິງສອງຄົນ ແລະ ຊາຍໜຶ່ງຄົນ, ພ້ອມກັບຢາບ້າ 100,000 ເມັດ, ຫຼັງສອບສວນພົບວ່າຄົນລາວເປັນຜູ້ວ່າຈ້າງ. ເນື້ອໃນຂອງຂ່າວໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ. ເມື່ອວັນທີ 27 ມັງກອນ 2026 ຜູ້ສື່ຂ່າວລາຍງານຈາກຈັງຫວັດຂອນແກ່ນວ່າ ມີເຫດໄລ່ລ່າລະທຶກກາງອຳເພີບ້ານໄຜ່ ຫຼັງເຈົ້າໜ້າທີ່ຕຳຫຼວດສົນທິກຳລັງສະກັດຈັບຂະບວນການລຳລຽງຢາເສບຕິດ, ເຊິ່ງວ່າຂັບລົດເກັງຝາໄຟແດງ ຜ່າດ່ານກວດ ພຸ່ງໃສ່ເຈົ້າໜ້າທີ່ຕຳຫຼວດທາງຫຼວງ ແລະ ກໍເກືອບພຸ່ງຊົນປະຊາຊົນຜູ້ທີ່ວ່າໃຊ້ລົດໃຊ້ຖະໜົນ ກ່ອນຖືກໃຊ້ອຸປະກອນຢຸດລົດ ກໍຄືສະຕັອບສະຕິກ ຈົນຢາງແຕກ ບໍ່ສາມາດທີ່ຈະຫຼົບໜີຕໍ່ໄປໄດ້ ແລະ ກໍຖືກຈັບກຸມພ້ອມກັບຂອງກາງເປັນຢາບ້າ 100,000 ເມັດ. ເຫດການດັ່ງກ່າວແມ່ນເກີດຂຶ້ນໃນຊ່ວງເຊົ້າຂອງວັນດຽວກັນ, ຂະນະທີ່ຊຸດປະຕິບັດການຂ່າວກອງບັນຊາການຕຳຫຼວດຕະເວນຊາຍແດນພາກ 2 ປະສານກຳລັງຮ່ວມກັບຕຳຫຼວດທາງຫຼວງ ຕັ້ງຈຸດກວດສະກັດລົດຕ້ອງສົງໄສລຳລຽງຢາເສບຕິດ ບໍລິເວນກ່ອນຮອດສີ່ແຍກໄຟແດງ ອຳເພີບ້ານໄຜ່ ຈັງຫວັດຂອນແກ່ນ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າປະກົບ ກໍຄືລົດຕ້ອງສົງໄສໄດ້ຫັກຫຼົບລົດຄັນໜ້າ ກ່ອນຈະເລັ່ງເຄື່ອງພຸ່ງຊົນເຈົ້າໜ້າທີ່ຕຳຫຼວດທາງຫຼວງທີ່ວ່າປະຕິບັດໜ້າທີ່ຢູ່ ຈົນຕ້ອງໄດ້ໂດດຫຼົບໜີເອົາຊີວິດລອດ. ຈາກນັ້ນຄົນຮ້າຍໄດ້ຝ່າໄຟແດງ ຫຼົບໜີດ້ວຍຄວາມໄວສູງ ເກືອບຕຳລົດຈັກທີ່ວ່າສວນທາງມາ, ສ້າງຄວາມຫວາດສຽວໃຫ້ກັບປະຊາຊົນໃນພື້ນທີ່. ເຈົ້າໜ້າທີ່ຈຶ່ງໄລ່ຕິດຕາມຢ່າງໃກ້ຊິດ ແລະ ກະໃຊ້ອຸປະກອນສະຕັອບສະຕິກໂຍນເຂົ້າຂວາງທາງ ເຮັດໃຫ້ຢາງໜ້າເບື້ອງຊ້າຍແຕກ. ຜູ້ຕ້ອງສົງໄສຍັງຝ່າຝືນ ກໍຄືຂັບຕໍ່ໄປ, ໂດຍໃນລະຫວ່າງການຫຼົບໜີ ເຈົ້າໜ້າທີ່ສັງເກດເຫັນວ່າມີການໂຍນຖົງຕ້ອງສົງໄສອອກຈາກລົດເປັນໄລຍະໆ. ຕໍ່ມາລົດຕ້ອງສົງໄສບໍ່ສາມາດທີ່ຈະຄວບຄຸມໄດ້ ເນື່ອງຈາກວ່າຢາງໜ້າແຕກທັງສອງເບື້ອງ, ລົດຊະລໍຄວາມໄວ ແລະ ກະເຂົ້າຂ້າງທາງ ແລະ ກະຢາງຂອງລົດຫຼຸດອອກຈາກໂຕລົດ. ເຈົ້າໜ້າທີ່ຈຶ່ງເຂົ້າຄວບຄຸມສະຖານະການ ແລະ ສັ່ງໃຫ້ຜູ້ທີ່ວ່າຢູ່ໃນລົດລົງຈາກລົດ. ຈາກການສອບສວນເບື້ອງຕົ້ນ ພົບຜູ້ຕ້ອງຫາສາມລາຍ ເປັນເພດຊາຍ ແລະ ກະເພດຍິງ, ກໍຄືຊາຍໜຶ່ງຄົນ ຍິງສອງຄົນ, ພ້ອມກວດຍຶດກະສອບສີດຳສາມຖົງ ເຊິ່ງໂຍນຖິ້ມລະຫວ່າງການຫຼົບໜີ ພາຍໃນບັນຈຸຢາບ້າ 100,000 ເມັດ. ຜູ້ບັງຄັບການຕຳຫຼວດຕະເວນຊາຍແດນພາກ 2 ເປີດເຜີຍວ່າ ກ່ອນເກີດເຫດ ເຈົ້າໜ້າທີ່ໄດ້ຮັບແຈ້ງຈາກສາຍລັບວ່າຈະມີການລຳລຽງຢາເສບຕິດ ໂດຍໃຊ້ລົດຍີ່ຫໍ້ ເຊຟໂຣເລັດ ຄຣູສ ສີຂາວ ປ້າຍທະບຽນ ຄຈ 2187 ໂດຍມີຕົ້ນທາງຈາກຈັງຫວັດໜອງຄາຍ ຜ່ານພື້ນທີ່ອຳເພີບ້ານແພງ ຈັງຫວັດນະຄອນພະນົມ ມຸ່ງໜ້າສູ່ໄປທາງອຳເພີບ້ານໄຜ່ ຈັງຫວັດຂອນແກ່ນ. ເຈົ້າໜ້າທີ່ຈຶ່ງວາງກຳລັງຕາມເສັ້ນທາງດັ່ງກ່າວ ກ່ອນພົບລົດຕ້ອງສົງໄສ ນຳໄປສູ່ການໄລ່ລ່າຈັບກຸມຜູ້ຕ້ອງຫາທັງສາມລາຍ ໄດ້ແກ່ ທ້າວ ທີລະນາດ ຫຼືວ່າ ທ້າວ ຈາບ ອາຍຸ 22 ປີ ເປັນຊາວຕຳບົນໜອງທຸ່ມ ອຳເພີເຊກາ ຈັງຫວັດບຶງການ ແລະ ຜູ້ທີສອງກໍຄືນາງສາວ ເບັນຍາພາ ຫຼືວ່າ ໝວຍ ອາຍຸ 21 ປີ ຊາວຕຳບົນຊຸມພູພອນ ອຳເພີສີວິໄລ ຈັງຫວັດບຶງການ ແລະ ຄົນທີສາມກໍຄືນາງສາວ ອະພິສະລາ ຫຼືວ່າ ໂມ ອາຍຸ 21 ປີ ຊາວອຳເພີບຶງໂຂງຫຼົງ ຈັງຫວັດບຶງການ. ທ້າວ ທີລະນາດ ໄດ້ໃຫ້ການຮັບສາລະພາບ ກໍຄືໄດ້ຮັບການວ່າຈ້າງຈາກເຄືອຂ່າຍຢາເສບຕິດຂ້າມຊາດ ກໍຄືຈາກປະເທດເພື່ອນບ້ານ ກໍຄື ສປປ ລາວ ໃຫ້ໄປຮັບຢາບ້າຈາກພື້ນທີ່ອຳເພີບ້ານແພງ ຈັງຫວັດນະຄອນພະນົມ ເຊິ່ງຢູ່ກົງກັນຂ້າມກັບແຂວງຄຳມ່ວນຂອງ ສປປ ລາວ ເພື່ອນຳມາສົ່ງໃນພື້ນທີ່ອຳເພີບ້ານໄຜ່ ຈັງຫວັດຂອນແກ່ນ ໂດຍໄດ້ຮັບຄ່າຈ້າງຄັ້ງລະ 50,000 ບາດ ແລະ ເຄີຍຮັບຈ້າງມາແລ້ວສາມຄັ້ງ. ສ່ວນຍິງສາວອີກສອງຄົນອ້າງວ່າບໍ່ຮູ້ວ່າມີຢາເສບຕິດຢູ່ໃນລົດ, ແຕ່ເຈົ້າໜ້າທີ່ບໍ່ປັກໃຈເຊື່ອ, ຢູ່ລະຫວ່າງການສອບສວນຂະຫຍາຍຜົນເຖິງເຄືອຂ່າຍຜູ້ບົງການທີ່ຢູ່ປະເທດເພື່ອນບ້ານ. ເບື້ອງຕົ້ນເຈົ້າໜ້າທີ່ໄດ້ແຈ້ງຂໍ້ຫາຮ່ວມກັນຈຳໜ່າຍຢາເສບຕິດໃຫ້ໂທດປະເພດໜຶ່ງ ໂດຍມີໄວ້ເພື່ອຈຳໜ່າຍ ກ່ອນທີ່ຈະຄວບຄຸມຕົວຜູ້ຕ້ອງຫາທັງໝົດພ້ອມກັບຂອງກາງ ສົ່ງໃຫ້ກັບພະນັກງານສອບສວນ ສພ ບ້ານໄຜ່ ດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວ ກໍເປັນໜຶ່ງຂະບວນການຢາເສບຕິດເນາະ, ສິນຄ້າເຖື່ອນ ແລະ ກໍມາຢາເສບຕິດຂ້າມຊາດ ກໍຄືເຮັດເປັນຂະບວນການລະຫວ່າງຜູ້ວ່າຈ້າງທີ່ຢູ່ທາງຝັ່ງລາວ ແລະ ກໍຄົນທີ່ດຳເນີນງານ ຫຼືວ່າຄົນສົ່ງຢາຢູ່ທາງຝັ່ງໄທເນາະ, ກໍຄືຈະເຮັດວຽກຮ່ວມກັນ. ແຕ່ວ່າໂຊກດີທີ່ເຈົ້າໜ້າທີ່ສາມາດສະກັດຈັບໄວ້ໄດ້. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.